ອ່ະ ໂດຍ ໃຫ້ບໍ່? ເອົາ ເດີ ເນາະ ຢາກໃຫ້ເບິ່ງກ່ອນ ຢ້ານມັນບໍ່ດີເນາະ ແລ້ວກະເພິ່ນກະເບິ່ງຢູ່ອີ່ໂຕນເຈົ້າ ບໍ່ຢາກໃຫ້ເບິ່ງກັນໄປດົນໆກ່ອນເນາະ ຢ້ານມັນເປັນມາ ເພິ່ນເປັນຫ່ວງຫັ້ນແຫຼະ ສາວແຕວເອີຍ ຢາກໃຫ້ເຈົ້ານະເບິ່ງກ່ອນ ເພິ່ນນະປວດແອວເດ້ຊ່ວງ ໃສ ໄປທາງນີ້ ທາງນີ້ບໍ່? ອ່ະ ໂອ້ ໂອ້ ເຕະລົດຂ້ອຍລະປະ ໂອ້ ນ້ຳ ນ້ຳ ໃສ ນົກເຈົ້ານົກຍາງພີ່ນ້ອງເອີຍ ສີຂາວເນາະ ໂທນຢູ່ພີ່ນ້ອງ. ມື້ວານນີ້ເນາະພີ່ນ້ອງ ມື້ວານນີ້ ມື້ວານນີ້ ມື້ຊືນນີ້ ມື້ຊືນນີ້ພີ່ນ້ອງ ມື້ວານນີ້ບໍ່ໄດ້ຂຶ້ນໄປບ້ານນ້ອງພອນເພິ່ນ ມື້ຊືນນີ້ ຕອນແລງມື້ຊືນນີ້ພີ່ນ້ອງເອີຍ ທາງບໍ່ໄດ້ໄດ້ລົງໄປລາວລົດເນາະພີ່ນ້ອງ ພໍໄດ້ຂີ່ໄປວຽກໄປງານພີ່ນ້ອງ ຊື້ມາກໍເຈີມເລີຍພີ່ນ້ອງເອີຍ ຜູ້ຢູ່ໃນລົດພຸ້ນເນາະ ຂອງສາວແຕວເພິ່ນພີ່ນ້ອງເອີຍ ເຂົ້າກະສອບໜຶ່ງ ແລ້ວກະນົມເນາະ ແລ້ວກະໝູ ຊີ້ນໝູ ເຫັນເພິ່ນຈົ່ມໆຢູ່ເນາະພີ່ນ້ອງເອີຍ ເລື່ອງຊີ້ນໝູນີ້ເນາະ ຢາກຢູ່ແຕ່ບໍ່ກ້າຊື້ມາເພິ່ນວ່າ ເອົາ ມື້ນີ້ກໍບໍ່ໄດ້ ໄດ້ຊື້ຊີ້ນໝູໄປໃຫ້ເພິ່ນພີ່ນ້ອງເອີຍ 3 ກິໂລເລີຍບາດນີ້ພີ່ນ້ອງເອີຍ ມື້ນັ້ນ 2 ກິໂລເນາະ ບໍ່ໄດ້ແຖມເຂົ້າໄປອີກ 1 ກິໂລ ເປັນ 3 ໂລພີ່ນ້ອງເອີຍ. ເອົາ ກ່ອນອື່ນກໍກາບທັກທາຍສະບາຍດີເດີພໍ່ແມ່ພີ່ນ້ອງ FC ເບິດສູ່ຜູ້ສູ່ຄົນເນາະ ບໍ່ວ່າຊິຢູ່ໃນ ແລະ ຕ່າງປະເທດ ກະຍິນດີຕ້ອນຮັບເຂົ້າສູ່ຊ່ອງບ່າວໄລຄືເກົ່າພີ່ນ້ອງເອີຍ. ຫາຊິມາແຕ່ໂຮງຮຽນພີ່ນ້ອງເອີຍ ໄປຊື້ເຂົ້າມາໃຫ້ທາງສາວແຕວເພິ່ນພີ່ນ້ອງເອີຍ ຊື້ເຂົ້າ ຊື້ຊີ້ນໝູ ແລ້ວກໍຊື້ນົມມາໃຫ້ລູກເພິ່ນ ເຫັນເພິ່ນຈົ່ມວ່າລູກເພິ່ນກໍນົມເບິດແລ້ວ ບໍ່ມີນົມໃຫ້ລູກກິນ ເພິ່ນວ່າເນາະພີ່ນ້ອງເອີຍ. ພໍດີມີທັງແມ່ເນາະ ທັງແມ່ໃຫຍ່ໃຈດີ ທັງແມ່ຮັກບ່າວໄລນີ້ແຫຼະເນາະພີ່ນ້ອງເອີຍ ເພິ່ນໄດ້ຝາກເງິນມາໃຫ້ທາງບ່າວໄລເປັນສະພານບຸນໃຫ້ເນາະ ກະຕ້ອງຂອບບຸນຂອບຄຸນທັງແມ່ຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງລູກເປັນສະພານບຸນໃຫ້ເນາະ. ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີແມ່ເດີ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາເນາະ ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງ ທີ່ເຈັບເປັນຢູ່ຕອນນີ້ກໍຂໍໃຫ້ຫາຍວັນຫາຍຄືນເດີແມ່ເດີ ສາທຸເນາະ. ທາງແມ່ເພິ່ນກະບໍ່ສຳບາຍພີ່ນ້ອງເອີຍ ເປັນເບົາຫວານ ແລ້ວກໍເປັນກ່ຽວກັບຕາກັບຫຍັງນີ້ ໄປສີດຢາຕະຫຼອດ ທາງແມ່ເພິ່ນກະເນາະ ກໍຂໍໃຫ້ຫາຍໄວໆເດີແມ່ເດີເນາະ. ແລ້ວກໍທາງແມ່ເພິ່ນກະໄດ້ຊົດຊ່ອຍທາງບ່າວໄລມາຢູ່ເນາະ ທີ່ວ່າມື້ທີ່ວ່າທາງແມ່ເຖົ້າບ່າວໄລໄປຫາໝໍເນາະ ມື້ທີ່ວ່າແມ່ເຖົ້າບ່າວໄລໄປຫາໝໍ ທາງແມ່ເພິ່ນກໍຝາກມາຊ່ອຍເລື່ອງຄ່າຫືດຄ່າຢາ ຄ່າໂຮງບານເນາະ ໃຫ້ບ່າວໄລ 200 ພີ່ນ້ອງເອີຍ. ທາງແມ່ເພິ່ນກໍຊ່ອຍບ່າວໄລເນາະ ກໍຕ້ອງຂອບບຸນຂອບຄຸນທາງແມ່ຫຼາຍໆເນາະ ກະທາງບ່າວໄລກະໃນນາມຕາງໜ້າຂອງຄອບຂອງຄົວເນາະ ກະຂໍອວຍໄຊອວຍພອນໃຫ້ແມ່ຈົ່ງຢູ່ດີມີແຮງເນາະ ສຸຂະພາບຮ່າງກາຍແຂງແຮງເດີແມ່ເດີເນາະ ປາສະຈາກໂລກໄພໄຂ້ເຈັບເນາະ ສາທຸ ທີ່ໄດ້ຊົດຊ່ອຍທາງລູກມາ ເງິນທີ່ແມ່ໃຫ້ທາງລູກມາ ກະຂໍໃຫ້ກັບຄືນຫາແມ່ຮ້ອຍເທົ່າພັນເທົ່າເດີແມ່ເດີເນາະ ສາທຸ. ເອົາເນາະພີ່ນ້ອງເອີຍ ດຽວຊິເອົາເຂົ້າໄປໃຫ້ທາງສາວແຕວເພິ່ນກ່ອນພີ່ນ້ອງເອີຍ. ບໍ່ແມ່ນຊື້ສົດເດ້ນີ້ພີ່ນ້ອງເອີຍ ລາວເນາະ ເພາະວ່າມື້ນັ້ນລົງໄປຄ່ຳແຫຼະພີ່ນ້ອງເອີຍ ລົງໄປຄ່ຳແຫຼະ ກໍເລີຍພາກັນພ້າວຂຶ້ນມາພີ່ນ້ອງເອີຍ. ທາງລຸງເຮີມເພິ່ນພາໄປພີ່ນ້ອງເອີຍ ກໍບໍ່ໄດ້ຖ່າຍຄລິບຖ່າຍຫຍັງຊ້ຳພີ່ນ້ອງເອີຍ. ທາງບ່າວໄລບາງມັດ ບາງ ບໍ່ແມ່ນບາງມັດຈຳເນາະ ບາງລາວພີ່ນ້ອງ ບາງລາວໄປ 20,000 ບາດພີ່ນ້ອງເອີຍ. ໄອ້ລວມທັງຕົ້ນທັງຫຼອກນີ້ມັນຕົກຢູ່ 86,000 ພີ່ນ້ອງເອີຍ 86,000 ເນາະ ລວມທັງຕົ້ນທັງຫຼອກນີ້ 86,000 ແຕ່ບ່າວໄລຖອກໄປແລ້ວ 20,000 ເນາະ ບາງລາວຫັ້ນແຫຼະພີ່ນ້ອງ ບາງລາວໄປແຫຼະ 20,000 ກໍເຫຼືອຢູ່ 60,000 ປາຍເນາະພີ່ນ້ອງເອີຍ. ໃນໄລຍະ 2 ປີພີ່ນ້ອງເອີຍ ບ່າວໄລໄດ້ລາວລົດຄັນນີ້ພີ່ນ້ອງເອີຍ ເພິ່ນໃຫ້ຖອກເດືອນລະ 2 ລ້ານປາຍພີ່ນ້ອງເອີຍ ເດືອນລະ 2 ລ້ານປາຍ ກໍຕົກຢູ່ 3,000 ໜ້ອຍໆ ເກືອບໆ 4,000 ເນາະພີ່ນ້ອງ ປະມານນີ້ພີ່ນ້ອງ. ນີ້ແຫຼະພີ່ນ້ອງ ເບັບ i110 ເນາະ. ໄປ ເອົາ ຄືບໍ່ເອົານະ ເອົາໄປ i110 ສີຂາວພີ່ນ້ອງເອີຍ ສະອາດຫູສະອາດຕາດີ ປ່ຽນສີກ່ອນພີ່ນ້ອງເອີຍ. ຊື້ມາສອງຄັນ ຕອນນັ້ນກໍເປັນເບັບຈີນເບິດ ແຕ່ເປັນສີດຳເບິດພີ່ນ້ອງ. ອັນນີ້ເປັນຂອງໄທເລີຍເດ້ນີ້ພີ່ນ້ອງ ສູນໄທເລີຍ. ນີ້ພີ່ນ້ອງເອີຍ ຈັດໃຫ້ເພິ່ນເປັນແກັດເລີຍ ຈັດໃຫ້ເພິ່ນເປັນແກັດເລີຍ ແລ້ວກໍໝູ 3 ໂລພີ່ນ້ອງ ສ່ຳເພິ່ນຊິກິນເນາະ. ເຫັນຈົ່ມຢາກແທ້ ໝູນີ້ບໍ່ໄດ້ກິນດົນລະ ເພິ່ນວ່າຢາກຊື້ຢູ່ແຕ່ບໍ່ກ້າ ຢ້ານໝາເຂົາໄປກິນອີກບໍ່ ຫຼືຈັ່ງໃດເນາະພີ່ນ້ອງເອີຍ. ຢ້ານມັນແພງ ແພງນະ ໝູໂລ ແພງ ໝູກໍໂລລະແສນປາຍ. ໄປ ໄປ ດຽວໄປເຮືອນສາວແຕວກັນເລີຍພີ່ນ້ອງເອີຍ. ດຽວພົບເຈີກັນຢູ່ທາງເຮືອນສາວແຕວພຸ້ນແຫຼະເນາະພີ່ນ້ອງ ໄປ. ໂອເຄ ເອົາເນາະພີ່ນ້ອງ ຮອດເຮືອນສາວແຕວແລ້ວພີ່ນ້ອງ. ວ່າເຂົາບໍ່ບອກ ເປີດມາ. ກ້ອງໃໝ່ແລ້ວພີ່ນ້ອງເອີຍ ເຮັດກວນແຕ່ກ້ອງໃໝ່ນີ້ນະ. ອຶບ ຈຶບ ເອົາ ເອີ ໂອເຄ ເອີ ດຽວເບິ່ງຫຍັງ? ດຽວເບິ່ງລົດນີ້ນະ ດຽວເບິ່ງລົດບໍ່? ແມ່ນບໍ່? ດຽວເບິ່ງລົດ ມີຢູ່ນະ ດຽວເບິ່ງເງາະນະ ດຽວເບິ່ງເງາະ. ໂອ້ຍ ດຽວເບິ່ງຕົວນີ້ບໍ່? ແມ່ນດຽວເບິ່ງຕົວນີ້ບໍ່? ບໍ່ ຕົວນັ້ນ ຮະ? ມັນບໍ່ເບິ່ງຕົວນັ້ນ ບໍ່ເບິ່ງ ກິນກົບແລ້ວແຕ່ເຊົ້ານີ້ ກິນກົບແລ້ວ ບໍ່ເອົາບໍ່ຕົວນີ້? ບໍ່ແລ້ວ ຮະ? ບໍ່ເອົາ ໂອ້ ບໍ່ເອົາເລີຍ ເມືອໃສ່ຕູ້ເຢັນໃຜລະບາດນີ້ເນາະ. ສະບາຍດີເດີ. ໂດຍ ສະບາຍດີ ໂດຍ. ເຊໂປນບໍ່? ບໍ່ໄດ້ຂຶ້ນ ຄືເຫັນເຄື່ອງເຕັມລົດ. ຮະ? ເຄື່ອງເຕັມລົດນີ້ແຫຼະ ວ່າຊິມາເຈີມອັນລົດໃໝ່ຢູ່ເຮືອນເຈົ້ານີ້. ເອີ ໄປຊະ ມີຫຍັງ ໄດ້ເບິດຕິ. ໄປລາວ ລາວມື້ຊືນນີ້ ສາວແຕວລົງໄປຄ່ຳ ກໍເລີຍບໍ່ໄດ້ຖ່າຍຄລິບໃຫ້ພໍ່ແມ່ພີ່ນ້ອງເພິ່ນໄດ້ເບິ່ງຊ້ຳເນາະ. ພາວຂຶ້ນມາພີ່ນ້ອງ ຢູ່ສະຫວັນພຸ້ນ. ມື້ນັ້ນຈົ່ມວ່າຢາກກິນຊີ້ນໝູບໍ່ມື້ນະ? ໂດ ຮະ? ມື້ນັ້ນໝາກິນໄປຈັກໂລມື້ນັ້ນ? ສອງ ສອງ. ເອົ້າ ມື້ນີ້ໃຫ້ສາມເລີຍມື້ນີ້. ບໍ່ປານນັ້ນ. ຮະ? ເອົາໃສ່ຕູ້ເຢັນໄວ້ເດີບັດນີ້ເດີ. ໂດຍ. ບໍ່ປານນັ້ນຕິ ໃຫ້ອາລີຫັ້ນ. ເອົ້າ ຢ້ານວ່າມາກິນຫຼັງລົດ. ຕົວະຫຍັງ? ລ້າງລົດກໍໄດ້ ບໍ່ເປັນຫຍັງ. ບໍ່ໄດ້ລ້າງແລ້ວ ເອົາມາໃຫ້ ບໍ່ລ້າງດອກຂ້ອຍນະ ເປັນຫຍັງດອກ. ເຂົ້າກິນກໍເບິດແລ້ວບໍ່? ເຂົ້າ ໂດຍ. ຍັງຢູ່ ແຕ່ບໍ່ຫຼາຍ. ແປັບໜຶ່ງກໍໄດ້. ກັບກ່ອນ. ເອົາເນາະ ອາບນ້ຳແລ້ວຮຽບຮ້ອຍບາດນີ້ ແລ້ວ. ເພິ່ນຮ້ອນພີ່ນ້ອງເອີຍ ກີ້ນີ້ໄປອາບນ້ຳ. ເຫັນ ຈັບ ເຫັນເດ້ ເຫັນຂ້ອຍຢູ່ບໍ່? ເຫັນເບິດທຸກຄົນບໍ່? ໄດ້ຢູ່ເນາະ. ກິນນ້ຳກັນພີ່ນ້ອງ. ນ້ຳນີ້ກໍແຕ່ກີ້ພຸ້ນບໍ່? ໂດຍ. ອໍ ໂທ້ເນາະ ຍັງເຫຼືອຢູ່ ແພັກສຸດທ້າຍແລ້ວ. ດີແຮງ. ຫົວແຕກ ນີ້ປູກໄປ ເອົາໄປປູກໄປ. ເຮັດຫຍັງມື້ເຊົ້ານີ້? ກວນມ່ວງ. ກວນມ່ວງອີກແລ້ວ. ເປັນໄດໂຕໃນໂພມ? ແຫ້ງແລ້ວ. ແຫ້ງນະ. ໂດຍ. ຕົວສົ້ມຕົວຫວານ. ຕົວສົ້ມຕົວຫວານ. ຝົນຕົກ ມັນບໍ່ໄດ້ມີກິ່ນບໍ່? ບໍ່ໄດ້ຕຶກເນົ່າບໍ່? ຢ່າວ່າມັນໜາແລ້ວ ມັນບໍ່ແຫ້ງ. ແຫ້ງໝົດ. ແຫ້ງໝົດເນາະ. ຖິ້ມກໍຫຼາຍກ່ອງ ຝົນຕົກໃສ່. ມັນເປັນພອງຂຶ້ນເນາະ. ກໍເລີຍຫາກະກວນມື້ນີ້. ເອົາອອກກ່ອນພີ່ນ້ອງ. ເອົາ ນີ້ກໍຊື້ມາໃຫ້ເດີສະແຕວເດີ ຊີ້ນໝູ 3 ກິໂລ. ເອົາໄວ້ເຮັດສູ່ລູກສູ່ເຕົ້າກິນ ຄືຊິໄດ້ຫຼາຍມື້ຢູ່ດອກເນາະ. ເປັນເດືອນ. ເປັນເດືອນຮະ. ຄະແນນຢ່າເອົາໄປຕາກໄວ້ຄືເກົ່າເດ້ ໃສ່ຕູ້ເຢັນໄວ້ເດີບັດນີ້ເດີ. ໂດຍ. ໃສ່ຕູ້ເຢັນໄວ້ບາດນີ້ ໃສ່ ດຽວມັນອອກມັນຕາກໃຫ້ຮຽບຮ້ອຍອີກເດ້. ທາງແມ່ເພິ່ນເຫັນວ່າຈົ່ມມາກິນຊີ້ນໝູເພິ່ນນະ. ອັນນີ້ກໍບໍ່ແມ່ນເງິນຂ້ອຍດອກ ເປັນເງິນຂອງແມ່ໃຫຍ່ໃຈດີເພິ່ນເນາະ ທີ່ເພິ່ນຝາກມາໃຫ້. ແລ້ວກໍມີນົມກ່ອງໜຶ່ງ ເອົາມາດູ. ກ່ອງໜຶ່ງ. ເອີຍ ບໍ່ແມ່ນ ແກັດໜຶ່ງພີ່ນ້ອງ. ແກັດໜຶ່ງ. ແລ້ວກໍຂ້າງຫຼັງຫາກະແມ່ນ ເຂົ້າສານກະສອບໜຶ່ງ. ໂຊກໃຫຍ່ຫຼົ່ນທັບອີກໄດ໋ນີ້ເນາະ. ແຕ່ເຊົ້າອີ່ຫຼີ. ແຕ່ເຊົ້າ ມື້ເຊົ້ານີ້ກໍມີບໍ່? ບໍ່ແລ້ວ. ຈະດຽວວ່າມື້ເຊົ້ານີ້ກໍມີ. ຫາກະຈົ່ມມື້ວານນີ້ ຂ້ອຍນອນມື້ວານ ລຸກບໍ່ໄດ້ ກໍເລີຍຝັນ. ລຸກບໍ່ໄດ້. ຝັນວ່າທີມງານພາໄປຈັບປາ. ຝັນວ່າທີມງານພາໄປຈັບປາ. ມັນອອກເດັກປາເດ້. ໃຊ່ ອອກເດັກປາ. ເອົາ ຕອນ 5 ໂມງເດັກປາໄດ້ ເດັກປາຂາວ. ຂ້ອຍກໍເລີຍວ່າ ຊິໄດ້ຮັບຂ່າວດີບໍ່? ຂໍເປັນລົດຈັກຫ້າງຄັນໜຶ່ງໃຄຕິ ເພາະວ່າ ເອົາຫຍັງລົດຈັກຫ້າງ ເອົາມາກໍໃຊ້ບໍ່ໄດ້ຄືເກົ່າ. ອໍ ຍາມເຈັບເປັນຊື່. ລົດຈັກຫ້າງຕາຍຄືເກົ່າແລ້ວເອົາມາ. ບໍ່ເປັນຫຍັງ ແຕ່ຂອງຂ້ອຍຢູ່ນາ ຍັງບໍ່ໄດ້ເອົາໄປສ້ອມຢູ່ ຊິແກ່ໄປສ້ອມຢູ່. ນີ້ແຫຼະ ຂ້ອຍກໍລາວມາໃໝ່ນີ້. ເຮັດຈັ່ງໃດຊະ ບໍ່ມີລົດໃຊ້ວຽກໃຊ້ງານຈຳເປັນ. ງາມ. ງາມບໍ່? ມັກນຳຢູ່ບໍ່ສີນີ້? ມັກສີຂາວ. ມັກສີຂາວເນາະ. ໂດຍໆ ທີແລກຂ້ອຍຢາກໄດ້ສີເທົາ ສີເທົາແລມໂບຮະ. ບໍ່ງາມ. ແຕ່ ບໍ່ງາມບໍ່? ບໍ່ງາມ. ສູ້ສີຂາວບໍ່ໄດ້ບໍ່? ສີຂາວກັບສີຟ້າ. ສີຂາວກັບສີຟ້າເນາະ. ມີຢູ່ຟ້ານ້ອຍໆນີ້ກະ. ງາມ. ຟ້ານ້ອຍໆ ງາມຢູ່ເນາະ. ໃຄຢູ່ ຄັນມາເວົ້າບໍ່ງາມນີ້ ວ່າ ໂອ້ຍ ສີນີ້ບໍ່ງາມນີ້ ອຸກໃຈໂລດຂ້ອຍ. ບໍ່ແມ່ນເວົ້າເອົາໃຈຂ້ອຍຊື່ບໍ່ນີ້? ບໍ່ ມັກ. ມັກຢູ່ເນາະ. ສີຂາວນີ້ມັກ ງາມ. ໃຄແດ່ຊະ. ແລ້ວຂ້ອຍຍັງມັກສີຂາວເດ້. ແນວຂ້ອຍກໍຂາວ ເນາະ. ສະອາດຫູສະອາດຕາພີ່ນ້ອງເອີຍ. ສີຂາວ ບໍ່ໄດ້ກໍເລີຍຕັດສິນໃຈເອົາສີນີ້ໃຫ້ເມຍ ເບິ່ງ ມີສີແດງ ສີຟ້າ ສີດຳຂຽວ ແລ້ວກະສີຂາວ. ເມຍວ່າເອົາສີຫຍັງກໍໄດ້ ແຕ່ຂ້ອຍມັກສີຂາວກັບສີຟ້າ. ເວົ້າແນວໃດນີ້ ຂ້ອຍວ່າ. ເອີ ບໍ່ໃຫ້ຕົວເລືອກເລີຍນະ. ເອີ ບໍ່ ແບບວ່າ ເອົ້າ ເວົ້າແບບວ່າ ໂອ້ ຂະມັງຄືກັນໄດ໋ພີ່ນ້ອງເອີຍ ແບບນີ້ເນາະ. ເມຍວ່າເອົາສີຫຍັງກໍໄດ້ເດີ ແຕ່ວ່າບໍ່ໃຫ້ເອົາສີດຳຂຽວ ຫາກຂ້ອຍມັກນະ ມັກສີຂາວກັບສີຟ້າ. ໃຫ້ນະ ໃຫ້ໄອ້ຂ້ອຍນີ້ຕັດສິນໃຈບາດນີ້ ສີໃດກໍໄດ້ພາຍໃນສອງສີນີ້ ສີຟ້າກັບສີຂາວ ເພິ່ນວ່າ. ກໍເລີຍຕັດສິນໃຈ ແນວໃດກໍແນວແຫຼະ ໃນບ້ານນີ້ຍັງບໍ່ທັນເຫັນໃຜຄ່ອຍໃຊ້ວ່າສີຂາວນີ້ ເອົາສີຂາວເດີ. ແຕ່ວ່າທາງເອື້ອຍເພິ່ນໂທມາ ເພິ່ນກໍວ່າງາມສີຂາວນີ້ພີ່ນ້ອງເອີຍ. ງາມຫຼາຍ. ງາມ. ຝົນຕົກຟ້າລົງກໍບໍ່ຢ້ານ. ມັນເປັນແນວໃດ? ຄັນສີແດງສີຫຍັງນີ້ຢ້ານນະ ຝົນຕົກ ມັນເຫຼື້ອມ. ມັນເຫຼື້ອມ. ມັນຕອບ. ອັນນີ້ມັນບໍ່ເຫຼື້ອມບໍ່? ບໍ່ເຫຼື້ອມ. ເວົ້າໄປເລື້ອຍໆ ເຈົ້າກໍເນາະ. ໂອ້ ໂອ້ ໂອ້ຍເນາະ ໃຈເຢັນໆ ໃຈເຢັນໆ. ກິນເຂົ້າແລ້ວບໍ່ມື້ນີ້? ກິນແລ້ວ. ຕົ້ມກົບ. ຕົ້ມກົບ ໄປກ້ານບໍ່? ບໍ່ ຊື້ກົບ. ຊື້ກົບ. ໂດຍ ໂດຍ. ປົ່ນບໍ່ ຫຼືປີ້ງ ຫຼືແກງ? ຕົ້ມ. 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 ໄປຊື້ມື້ນັ້ນ ໝົດ 55. ມີສອງຢ່າງ ກົບກັບປາ. ໂດຍ ໂດຍ. ກໍບໍ່ເອົາໂຕເປັນ ເອົາໂຕຕາຍ. ເພິ່ນຊື້ຊີ້ນ ເພິ່ນແຖມກະດູກມານຳນີ້ ແຖມເລີຍໂຕນີ້ ເພິ່ນວ່າ ກະດູກຂ້າງບັກໃຫຍ່. ໂອ້ຍ ແຖມເອົາໄປກິນຈັ່ງໃດນີ້ ເຂົາວ່າ ມີແຕ່ກະດູກ. ໂອ້ ເຮັດແກງໃສ່ໜໍ່ໄມ້ເນາະ ສະແຕວເນາະ. ເອີ ໜໍ່ໄມ້ກໍອົດແລ້ວ. ເປັນແນວໃດ? ບໍ່ມີຄົນໄປຫາ. ບໍ່ມີຄົນໄປຫາ. ບໍ່ໄດ້ໄປຫາດອກກະຈຽວບໍ່ດຽວນີ້? ອໍ ເຫັດເຜາະ ສະແຕວເອີຍ ເພິ່ນຂາຍເຫັດເຜາະ. ໂອ້ຍ ໂລລະ 200,000 ຕິກະ. ໂລລະ 250,000. ຂ້ອຍວ່າຂ້ອຍ ໂອ້ ຕັດສິນໃຈຄິດນ້ອຍຄິດໃຫຍ່ເອົາບໍ່ ຈັກເຄິ່ງໂລນີ້ວະ. ໂລລະ 250,000. ໃຜຂຶ້ນກົກໝາກແງວ ຄືໃບໄມ້ຕີງ? ບໍ່ ອ້າຍ. ຮະ? ລົມ. ໂອ້ ເພິ່ນແມ່ນເນາະ ກະດຽວວ່າຂຶ້ນ. ເພິ່ນຮູ້ຢູ່ບໍ່ວ່າມີຕໍ່ນະ? ບໍ່. ຕໍ່ກໍຢູ່ທາງນີ້ເນາະ. ຂຶ້ນເອົາໂລດ ຂຶ້ນເອົາໂລດ. ໄປແລ້ວບໍ່ຈັກຕໍ່. ສາວບຸນບ້ານນາກັບອັນບ່າວອີ່ຫຍັງລະ? ອ້າຍທອງມີ. ເອີ ກັບບ່າວທອງມີເພິ່ນ ພີ່ນ້ອງ ຈຳຊື່ເພິ່ນບໍ່ໄດ້ແລ້ວຂ້ອຍກະ. ສາວບຸນບ້ານນາກັບບ່າວທອງມີ ພີ່ນ້ອງ ຕົວະໃຫ້ເພິ່ນຂຶ້ນເອົາໝາກແງວໃຫ້ຕໍ່ຕອດຫົວຄືບ່າວໄລກ່ອນ ພີ່ນ້ອງ. ຂຶ້ນເອົາໂລດ ໝາກແງວມັນຊ່າງໄດ້ງ່າຍ. ຂຶ້ນເອົາໂລດ ຂຶ້ນເອົາໂລດ. ຊີ້ມາທາງນີ້. ເອີ ຂຶ້ນງ່ານັ້ນແລ້ວ. ບໍ່ ວ່າກົກຕົວນີ້ຫວານ. ນັ້ນ ຂຶ້ນເອົາໂລດງ່ານັ້ນ ຂຶ້ນເອົາງ່ານັ້ນ. ມາເຊັດ ເອົານີ້ມາເຊັດ ໂອ້ຍ ໂອ້ຍ. ເຈົ້າໄດ້ເບິ່ງຢູ່ບໍ່ຄລິບຫາ? ໄດ້ເບິ່ງຢູ່ບໍ່ຄລິບຂອງບ່າວຕູນນະ? ໂອ້ຍ ຂຶ້ນເອົາໂລດ ຫາຄັກຄືຫຍັງນີ້ ຮະ? ໂອ້ຍ ໂອ້ຍ ເບິ່ງຢູ່ຊະເນາະ ວ່າຊິຕົວະໃຫ້ຄົນຂຶ້ນຢູ່ພີ່ນ້ອງ. ໃສ່ງ່ອນບໍ່ໄລ່ມື້ນະ ໂອ້ຍ ເມືອນອນກິນຢາພາລາໄປສອງເມັດ. ນີ້ເດີ ສະແຕວເດີ ນີ້ ມີເຂົ້າ ກິນກໍໄດ້ອັນນັ້ນຫຼາຍເຕີບ ກິນ ມີເຂົ້າກະສອບໜຶ່ງ 50 ໂລ. ຊື້ໄປໃຫ້ອັນນັ້ນມື້ວານນີ້ ກະສອບອັນນີ້ 700,000 ແຕ່ວ່າຊື້ຢູ່ດົງເຫັນນີ້ 600,000 ຖືກຢູ່ ຖືກຢູ່ພີ່ນ້ອງ. ດຽວນີ້ 700,000 ຮະ? ໄປເບິ່ງຕົວເກົ່າບໍ່? ເອີ ໃສ່ເບິ່ງຫາ ໄປເບິ່ງດູ. ດຽວຈັ່ງຍໍກໍໄດ້. ເອີ ຮະ? ມາຊິກິນ. ເອີ ເອົາຊີ້ນຂຶ້ນເດີ ເອົາໄວ້ຊີ້ນນະ. ຖືເອົາເບິ່ງດູ ຢ່າໃຫ້ເພິ່ນເຫັນເດີ. ໄປ ຫົວໂດດ ມາ ຫົວໂດດ ຫົວໂດດ. ເອີ ໄປ ຂຶ້ນ ມາ ມາ ຂຶ້ນ ຂຶ້ນ. ໂອ້ ເຂົ້າຢູ່ຕູ້ເຢັນບໍ່? ມາ ຊິຍັດເຂົ້ານີ້ຮະ. ເຂົ້າໃຫຍ່. ເອົາ ຢ່າ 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 ຢ່າ. ມາແລ້ວ. ວ່າຊິຊື້ໄຂ່ມາໃຫ້ຢູ່ແຕະໜຶ່ງ ຫາກຢ້ານວ່າ ໂອ້ ຢ້ານເຈົ້າກິນບໍ່ທັນ ຊີ້ນໝູກໍ 3 ໂລແລ້ວວ່າ ໃສ່ ນີ້ ເຂົ້າໃສ່ນີ້. ໂດຍ. ຍັງເຫຼືອຊ່ຳນີ້ບໍ່? ມັນມີຊ່ຳນີ້ ໃສ່ ພີ່ນ້ອງ ອັນນີ້ມະມ່ວງ. ກິນໄດ້ຈັກມື້ນີ້? ແຫ້ງແລ້ວບໍ່ມ່ວງນີ້ ຫຼືວ່າໃດ? ຈັກມື້ເພິ່ນເບິດນີ້? ຫຼາຍມື້ຢູ່. ຫຼາຍມື້ຢູ່ເນາະ. ຖ້ວຍໜຶ່ງໄດ້ສອງມື້ກິນ. ເອີ ໂອ້ ຖ້ວຍໜຶ່ງໄດ້ສອງມື້ເນາະ. ໂດຍ. ໃຄຢູ່ດອກ ເພິ່ນກິນບໍ່ເປືອງ ກະສອບໜຶ່ງກະຊິຕົກຢູ່ປະມານ 4-5 ເດືອນພຸ້ນແຫຼະຊະ. ໂດຍ. ລອງມະມ່ວງບໍ່? ຮະ? ລອງບໍ່? ໂອ້ ຢ່າແລ້ວ ຂ້ອຍເຈັບທ້ອງຢູ່. ໄປໄດ້ລະ. ໄປ ເອົາມາ ມາ ອອກມາ ອອກມາ. ໃສ່ເກີບເລີຍ ໃສ່ຕົວນີ້. ເອີ ມາ ໄປມາ. ໃສ່ ໄປ ອອກມານັ່ງພີ້ມາ. ໄປ ຍັງບໍ່ທັນໄດ້ຖູເຮືອນມື້ນີ້ ຍັງບໍ່ທັນຖູເຮືອນຢູ່. ກວນໝາກມ່ວງ ໄຟໄໝ້ແລ້ວຈ້ະ. ຮະ? ໄຟໄໝ້ແລ້ວຈ້ະ. ໄຟໄໝ້ຫຍັງ? ໝາກມ່ວງ. ເອົາກວນໄວ້ບໍ່? ເອີ ເອົາ ໄປເບິ່ງດູຫາ. ກວນໝາກມ່ວງໄວ້ ບັດບໍ່ບອກ. ໂອ້ຍ ສະແຕວເອີຍ ກວນໝາກມ່ວງໄວ້ ບັດບໍ່ບອກ. ເອີ ຫອມຢູ່ ຍັງຫອມຢູ່ ຢ້ານຊິຫຼຸດ. ໄໝ້ແລ້ວຈັກ. ຂ້ອຍວ່າໄໝ້ທັງກົ້ນແລ້ວ ຂ້ອຍວ່າ. ໂອ້ ເພິ່ນຫອມ ໂອ້ ເພິ່ນວ່າ ໂອ້ຍເນາະ. ໂອ້ ຫອມບໍ່? ຫອມ. ນ້ຳຫຼາຍ. ຕ້ອງໃສ່ນ້ຳນຳອີກບໍ່ນີ້? ບໍ່ ນ້ຳໝາກມ່ວງເອງບໍ່? ໝາກມ່ວງ. ໂຕນີ້ກວນແລ້ວຫຼືບໍ່ໂຕນີ້? ຍັງ ໂຕນີ້ຍັງບໍ່ທັນກວນ. ໂອ້ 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 ຮ້ອນ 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 ຮ້ອນ. ໄປເບິ່ງດູ. ໂອ້ ໂຕນີ້ຊິບົກເລີຍສະແຕວ ຄົນດູໂຕນີ້. ຂະຫຍັນເຮັດເນາະເຈົ້າກໍເນາະ. ຢ້ານບໍ່ພໍກິນ ຍາມນັ້ນມັນອຶດ. ນີ້ແຫຼະ ຍາມລ່ວງໜ້າຊິເອົາມາກິນນຳ. ໄດ້ ເຈົ້າເຮັດ ເຈົ້າໃຊ້ຫຍັງບີບນີ້? ເອົ້າ ເອົາມືໃສ່ຖົງຢາງແລ້ວກໍບີບ. ເອີ ບໍ່ ບໍ່ ຂ້ອຍເຫັນໃນຄລິບໄອ້ຫຍັງປະເທດນັ້ນນະ. ໂອ້ ຍາມນີ້ໝາກມ່ວງຫຼາຍວ່າ ລົງໃນຊາມຢຽບປະປຸປະ ປະປຸປະຢູ່ເນາະ. ໂອ້ ບໍ່ໄຫວແນວນີ້ຂ້ອຍວ່າ. ເອີ ກໍເລີຍຖາມເບິ່ງກ່ອນໄດ໋ຂ້ອຍເນາະ. ຄັນໄອ້ແນວນັ້ນກໍບໍ່ກ້າເອົາເຂົ້າປາກໄດ໋ຂ້ອຍກໍ. ເຫັນບໍ່ ຂີ້ດ້າຍແນວນີ້ກໍພີ່ນ້ອງເອີຍ. ຕິເປັນຄືຫຍັງ? ຕິເປັນຢູ່ເດ້. ບໍ່ ຖົງມີຢູ່. ເອີ ໃຄ ບໍ່ຕ້ອງໃສ່ຖົງມື ກະແຄ່ວ່າເຮົາໃຊ້ມື ບໍ່ໄດ້ໃຊ້ໄອ້ຄືຄົນປະເທດນັ້ນກະໂອເຄເນາະ. ໄປ ອອກໄປກິນນົມໄປ. ເຮັດຂະໜົມ ກິນນົມຢູ່ນອກໄປ. ເອົາຂີ້ເຕົາເໜັບ. ເອີ ຂະໜົມໄຂ່ກະປຶດນັ້ນນີ້ເນາະ. ໂຣຕີເນາະ ເຫັນບໍ່ ເຮັດໂຣຕີ. ໄອ້ຕີໂຣຕີນກະປຶດປຶດ ຢູ່ຈັ່ງຊີ້ເນາະ. ບໍ່ໄຫວປະເທດນະພີ່ນ້ອງເອີຍ. ບັດເພິ່ນຮັກເພິ່ນແພງນີ້ພີ່ນ້ອງເອີຍ. ໂອ້ຍເນາະ ໄປໆ ໄປກິນນົມໄປ. ໂອ້ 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 ນົມຢູ່ພຸ້ນໄປ. ໂອ້ ມາ ມາ ມາເອົານົມພີ້ມາ. ນີ້ ແກັດໜຶ່ງເລີຍ. ຊິໄດ້ຫຼາຍເປັນເດືອນພຸ້ນບໍ່ຈັກເນາະ. ເອີ ເອົາ ເພິ່ນຢາກບໍ່ ເພິ່ນຢາກບໍ່? ເອົາ ແບກເອົາ ເອົາ ໃຫ້ເພິ່ນ ແບກເອົາ ແບກເອົາ ເອີ ແບກເອົາ ແບກເອົາໂລດ. ເຮັດແນວໃດ? ແກະ ແກະບໍ່? ເບິ່ງ ນ້າບ່າວຊິແກະໃຫ້ເດີ. ໃສ ແກະກ່ອນພີ່ນ້ອງ. ຕິດດີເນາະ. ຢາກກິນແກງເຫັດເຜາະຢູ່ ແຕ່ກໍບໍ່ກ້າຊື້ພີ່ນ້ອງ ແພງເກີນ ກົວຮອດໄອ້ລາຄາຊີ້ນ ຊີ້ນໝູລາຄາກິໂລລະແສນ. ນີ້ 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 ເອົາ ໄປ ໄປເອົາເຕົ້ານົມມາໃສ່ໄປ ໄປເອົາເຕົ້ານົມເຈົ້າມາໃສ່ເດີ ໄປ. ໃສ ຊິຮູ້ຢູ່ບໍ່? ຮູ້ຢູ່ບໍ່? ຢູ່ບ່ອນນອນພຸ້ນລູກ ຮູ້ຢູ່ບໍ່? ຢູ່ບ່ອນນອນພຸ້ນ ຢູ່ໃນຫ້ອງ ຢູ່ໃນຫ້ອງເຈົ້າພຸ້ນ ໄປ ໄປເອົາໄປ ຢູ່ໃນຫ້ອງເຈົ້າພຸ້ນ ພຸ້ນ ຢູ່ໃນຫ້ອງເຈົ້າພຸ້ນ ເຂົ້າເອົາໄປ ເຕົ້ານົມເຈົ້ານະ ໄປ ເຂົ້າເອົາໄປ ເອີ ເຕົ້ານົມເດີ. ເອີ ໂອ້ຍເນາະ ຮູ້ເບິດພີ່ນ້ອງ. ຮູ້ແລ້ວຍາມເພິ່ນຮູ້ ຮູ້ຍາມເພິ່ນຮູ້ພີ່ນ້ອງເອີຍ. ແລ້ວເພິ່ນຊິໄດ້ຫຍັງມາຫາເງິນ. ເອົາ ອັນນີ້ກະຊື້ເຂົ້າ ຊື້ໝູ ຊື້ນົມນີ້ກະບໍ່ແມ່ນເງິນຂ້ອຍເດີ ສະແຕວເດີ ເປັນເງິນທາງແມ່ຮັກເພິ່ນ ທີ່ວ່າເພິ່ນຝາກມາໃຫ້ເຈົ້າຕອນນັ້ນກັບຂ້ອຍຕອນນັ້ນແຫຼະ. ທາງແມ່ເພິ່ນກະຊົດຊ່ອຍມາຕະຫຼອດເນາະ. ໂດຍ ເພິ່ນຝາກມາໃຫ້ເຈົ້າ 100 ລອນ ແລະໃຫ້ຊື້ເຂົ້າຊື້ນ້ຳເຫຼືອຫັ້ນ ເຫຼືອຈາກຫັ້ນຈາກນີ້ກະເອົາເປັນເງິນໃຫ້ເພິ່ນເດີ ເພິ່ນນະ ພີ່ນ້ອງເອີຍ. ນີ້ແຫຼະ ບໍ່ຮູ້ວ່າຊິເຫຼືອເທົ່າໃດ ດຽວນັບເບິ່ງນຳກັນພີ່ນ້ອງເອີຍ. ໄດ້ເກີບ ເງິນ ບໍ່ໄດ້ເຕີມນົມເດ້ ເງິນ ເອີ ບໍ່ໄດ້ກິນສາບານ. ເອີ ເອົາມາໃຫ້ແມ່ໃສ່ ເອົາມາ ເງິນ 2 ລ້ານ 2 ລ້ານກັບ 1 ແສນເນາະພີ່ນ້ອງເອີຍ. ເຫຼືອຈາກຊື້ຫັ້ນຊື້ ເຫຼືອຈາກຊື້ຫັ້ນຊື້ນີ້ ບໍ່ຮູ້ວ່າຊິເຫຼືອເທົ່າໃດ ດຽວລຸ້ນເບິ່ງນຳກັນພີ່ນ້ອງເອີຍ. ໂອ້ຍ ບັດເພິ່ນຮັກເພິ່ນແພງກັນເນາະ. ບັດຍາມນັ້ນນະ ເພິ່ນໄດ້ກິນນົມເດ້ ໄດ້ກິນໝູ ເອົາ ກິນຂອງ ເອົາໄປ ເອີ ເພິ່ນກໍແພງເດ້ເຮີ້ຍ. ເຈົ້າເຮັດແນວໃດ? ເອົາ ທຸຈ້າກ່ອນ ທຸຈ້າກ່ອນ ທຸຈ້າໄວ້ ເບິ່ງ ອ່ະ ໃຫ້ເວົ້າກ່ອນ ທຸຈ້າກ່ອນ. ເຮັດແນວໃດ? ເຮັດແນວໃດ? ທຸງາມ ໆ ທຸງາມໆ ໄປ ເອົາໄປ ທຸງາມໆ ເອີ ເອົາ ບາຍບາຍພ້ອມ ບາຍບາຍພ້ອມ. ແນວນັ້ນແມ່ເຮີ້ຍ ແນວນັ້ນແມ່. ຍົກໂປ້ເບິ່ງ ນີ້ ຍົກໂປ້ ໃຊ້ ເຮັດໃໝ່ເດີ ເຮັດໃໝ່ເດີ. ນີ້ໂປ້ ແນວນີ້ບໍ່ຊະ ແນວນີ້ ບາຍບາຍພ້ອມ ຢ້ຽມ ບາຍບາຍພ້ອມເບິ່ງ. ບໍ່ຍາກນະ ໂປ້ຂອງເພິ່ນ ນີ້ ນີ້ ເອົາເນາະພີ່ນ້ອງເອີຍ. ບໍ່ຮູ້ວ່າຊິເຫຼືອເທົ່າໃດ ນັບເບິ່ງນຳກັນເນາະ. ເງິນ 2 ລ້ານ 1 ແສນ ພີ່ນ້ອງເອີຍ 100 ລອນ. ໂດຍ ໂດຍ ເຫຼືອຈາກຊື້ເຄື່ອງຊື້ຂອງຫັ້ນແຫຼະພີ່ນ້ອງເອີຍ. ທີແລກວ່າຊິຊື້ເອົາໄຂ່ມາໃຫ້ຢູ່ຫັ້ນ ໂອ້ ເບິ່ງຢ້ານຈະກິນບໍ່ທັນ. ຍັງສອງໜ່ວຍ ຍັງສອງໜ່ວຍ. ດຽວຈັ່ງ ອັນນັ້ນກໍຈັ່ງໄປຊື້ເອົາໃໝ່ກໍໄດ້ເນາະ ໄຂ່ເນາະ. ບໍ່ເປັນຫຍັງ ຊີ້ນໝູກໍເປັນເດືອນ. ໂດຍ ໜຶ່ງ ສອງ ສາມ ສີ່ ຫ້າ ຫົກ ເຈັດ ແປດ ເກົ້າ ເຫຼືອຢູ່ 9 ແສນກັບ 30 ພັນ ພີ່ນ້ອງເອີຍ. ເຫຼືອຈາກຊື້ເຄື່ອງຊື້ຂອງເນາະ. ເອີ ອີຫຍັງ? ຢາກໄດ້ເຕົ້ານົມ. ເອີ ໄປເອົາເຕົ້ານົມໃຫ້ເພິ່ນກ່ອນໄປ ໄປເອົາເຕົ້ານົມໃຫ້ເພິ່ນໄປ. ໄປເອົາເຕົ້ານົມໃຫ້ເພິ່ນກ່ອນ. ໝູກໍ 3 ໂລ 3 ແສນ. ກໍໄດ້ ນະ ເຊົາລາຍແລ້ວບໍ່? ເຊົາແລ້ວ. ເຊົາລາຍແລ້ວເນາະ ເຊົາລາຍແລ້ວຫົວເນາະ. ເປັນນັກຕັດຜົມບໍ່ ບໍ່ສະບາຍ. ໂອ້ ຄົນບໍ່ສະບາຍຫຼາຍດຽວນີ້ ສະແຕວເອີຍ. ເພິ່ນ ຢູ່ເໜືອນະ ບໍ່ສຳບາຍກໍຫຼາຍ. ໃຊ້ພໍ່ ແລ້ວພໍ່ເຈົ້າບໍ່ໄດ້ໂທມາບໍ່ດຽວນີ້? ຮະ? ພໍ່ນຳລົມນຳແຮງຫັ້ນ ບໍ່? ບໍ່ ພໍ່ນຳລົມນຳແຮງ ພໍ່ນຳລົມນຳແຮງ. ພໍ່ຕຳລົມຕຳແຮງ. ຕິດຕໍ່ມາຫາຢູ່ເນາະ ດຽວນີ້ກັນເນາະ. ຕິດຕໍ່ຢູ່ ຕິດຕໍ່ຢູ່ເດີ ສະແຕວເດີ ເງິນທີ່ເຫຼືອເດີ ເຫຼືອຢູ່ 930,000 ເດີ. ໂດຍ ໂດຍ ອ່ະ ໂດຍ ໂດຍ ຖ່າຍບໍ່? ເອົາ ເດີ ໂອເຄ ໄດ້ແລ້ວ. ອັນນີ້ກໍເປັນເງິນທາງຂອງແມ່ເພິ່ນ ເພິ່ນໃຫ້ເຈົ້າ 100 ເນາະ. ໂດຍ ແລ້ວເພິ່ນ ທາງແມ່ເພິ່ນກໍຊ່ອຍຄ່າຫືດຄ່າຢາ ທາງບໍ່ໄລ ມື້ທີ່ວ່າທາງແມ່ເຖົ້າໄປຫາໝໍນຳເນາະ ພີ່ນ້ອງ. ມີແຕ່ວ່າຢາກໃຫ້ທາງສະແຕວຝາກຂອບບຸນຂອບຄຸນທາງແມ່ເພິ່ນແດ່ເດີ. ດຽວນີ້ແມ່ເພິ່ນກໍ ໂອ້ ບໍ່ຄ່ອຍສຳບາຍ ສະແຕວເອີຍ ປ່ວຍຢູ່ ຕາເພິ່ນກໍບໍ່ຄ່ອຍເຫັນຮຸ່ງເນາະ ບໍ່ຄ່ອຍເຫັນຮຸ່ງ ເປັນເບົາຫວານນຳ ແລ້ວກໍຕາກໍບໍ່ຄ່ອຍເຫັນຮຸ່ງ ໄປສີດຕະຫຼອດເພິ່ນວ່າ. ເພິ່ນເວົ້າກໍບໍ່ໄດ້ ໂອ້ຍ ລູກເອີຍ ຄັນວ່າບໍ່ເຫັນແມ່ໂທຫາ ແມ່ນແມ່ບໍ່ຢູ່ແລ້ວເດີ ເພິ່ນນະ. ໂອ້ຍ ຢ່າເວົ້າຈັ່ງຊັ້ນກວ່າເນາະ ແມ່ຢູ່ນຳລູກນຳຫຼານໄປດົນໆເນາະ. ເອົາ ມີແຕ່ວ່າຢາກໃຫ້ທາງສະແຕວຂອບບຸນຂອບຄຸນທາງແມ່ເພິ່ນແດ່ເນາະ. ໂດຍ ເພິ່ນບໍ່ໃຫ້ອອກຊື່ວ່າ ແມ່ນ ໂດຍ ເນາະ ກໍຂໍຂອບບຸນຂອບຄຸນຫຼາຍໆເດີແມ່ເດີ ລູກໄດ້ຮັບແລ້ວ ຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບຢ່າໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ສົມຄວາມມາດປາດຖະໜາເດີ ຂໍໃຫ້ສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປ. ແມ່ເຈັບປ່ວຍຢູ່ ຂໍໃຫ້ແມ່ດີໄວເຊົາໄວເດີ ລູກກໍເປັນຫ່ວງແມ່ຄືກັນເດີ ສາທຸ ສາທຸເນາະ. ກໍມີອີກເລື່ອງໜຶ່ງທີ່ເພິ່ນຝາກມາວ່າ ໂອ້ຍ ບໍ່ຢາກໃຫ້ລູກແຕວພ້າວມີຄອບມີຄົວເດ້ ເພິ່ນວ່າເປັນຫ່ວງ ເພິ່ນວ່າ ແມ່ ກາບໃດທີ່ແມ່ຍັງຢູ່ນີ້ ແມ່ບໍ່ຖິ້ມບໍ່ປະດອກ ເພິ່ນວ່າ ແມ່ເບິ່ງຕະຫຼອດ ແມ່ກໍເບິ່ງ ເພິ່ນເບິ່ງທາງບໍ່ໄລນີ້ ຍາມໃດໄປຖ່າຍນະ ເຫັນບໍ່ ເວລາຂ້ອຍມາຖ່າຍ ຂ້ອຍຊິຖາມເລື່ອງເຂົ້າເລື່ອງນ້ຳຕະຫຼອດ ແມ່ເພິ່ນເບິ່ງຢູ່ ເພິ່ນໃຫ້ບໍ່ໄລນີ້ຖາມ ເຂົ້ານີ້ທ່ານ ເພິ່ນຢູ່ສອງຄົນເພິ່ນນະ ທັງແມ່ເພິ່ນຊິຊັບພອດຕະຫຼອດເລື່ອງເຂົ້າເລື່ອງນ້ຳ ເພິ່ນວ່າ ທັງແມ່ນີ້ ໂອ້ຍ ບໍ່ຢາກໃຫ້ພ້າວເອົາ ຢາກໃຫ້ເບິ່ງກ່ອນນະ ບໍ່ແມ່ນບໍ່ໃຫ້ເອົາ ໃຫ້ເບິ່ງກັນດົນໆກ່ອນ ເພິ່ນວ່າ ບໍ່ໃຫ້ພ້າວຕັດສິນໃຈວ່າໃຫ້ເອົາ ເພິ່ນວ່າເນາະ. ຢາກໃຫ້ເບິ່ງກ່ອນ ຢ້ານມັນບໍ່ດີເນາະ. ແລ້ວກະເພິ່ນກະເບິ່ງຢູ່ອີ່ໂຕນເຈົ້າ ບໍ່ຢາກໃຫ້ເບິ່ງກັນໄປດົນໆກ່ອນເນາະ. ຢ້ານມັນເປັນມາ ເພິ່ນເປັນຫ່ວງຫັ້ນແຫຼະ ສະແຕວເອີຍ. ຢາກໃຫ້ເຈົ້ານະເບິ່ງກ່ອນ ເພິ່ນນະ ແມ່ນີ້ເປັນຫ່ວງເນາະ. ປະມານນີ້ແຫຼະພີ່ນ້ອງເອີຍ. ເວົ້າມານ້ຳຕາຍ້ອຍແລ້ວບັດນີ້ພີ່ນ້ອງເອີຍ. ເປັນແນວໃດ? ມັນປຶ້ມບໍ່ ຫຼືຈັ່ງໃດ? ດີໃຈທີ່ມີຄົນເປັນຫ່ວງ. ແມ່ນ ເພິ່ນເປັນຫ່ວງໄດ໋ ສະແຕວເອີຍ. ເພິ່ນເປັນຫ່ວງ ເພິ່ນນະ ຢາກໃຫ້ເບິ່ງໄປດົນໆກ່ອນເນາະ ເພາະວ່າທາງເຈົ້າກໍເຄີຍມີແບບວ່າ ເຄີຍມີຄອບຄົວມາກ່ອນຫັ້ນນະ. ແມ່ເພິ່ນວ່າ ໂອ້ຍ ເຫັນແຫຼະ ເພິ່ນເບິ່ງຕະຫຼອດໄດ໋ ເຫັນບໍ່ ຂ້ອຍມາແລ້ວເບິ່ງແດ່ເດີລູກເດີ ໄປຖ່າຍນະ ເບິ່ງເຂົ້າເບິ່ງນ້ຳ ທັງລູກແຕວເພິ່ນແດ່ເດີລູກເດີ. ແມ່ນີ້ເບິ່ງຕະຫຼອດ ເພິ່ນເບິ່ງເຈົ້າຕະຫຼອດແຫຼະ ເວລາໄອ້ນັ້ນນະ ທີ່ວ່າເຫັນອັນເຈົ້ານັ້ນນະ ເພິ່ນກະບໍ່ຢາກໃຫ້ໄປແບບວ່າ ໄອ້ນັ້ນດອກເພິ່ນນະ ຢາກໃຫ້ຢູ່ໃຜຢູ່ມັນນັ້ນ ຫັ້ນແຫຼະ ເພິ່ນເປັນຫ່ວງ ເພິ່ນວ່າ ເຈົ້າກະຢູ່ສ່ຳຢູ່ໂຕຄົນດຽວເນາະ ສອງຄົນກັບລູກ ເປັນຫ່ວງພີ່ນ້ອງເອີຍ. ບໍ່ມີໃຜຄືເຫັນນີ້ແຫຼະພີ່ນ້ອງເອີຍ. ທາງສາວແຕວເພິ່ນກະຢູ່ກັບລູກກັບເຕົ້າໄດ້ສອງຄົນພີ່ນ້ອງເອີຍ. ຈັກຊິວ່າຈັ່ງໃດ ອະໄລກະ ມີແຕ່ວ່າແມ່ເພິ່ນກະໃຫ້ບ່າວໄລໄປຢ້ຽມໄປຢາມທາງສາວແຕວເພິ່ນເລື້ອຍໆແດ່ເດີ ເພິ່ນວ່າເນາະ ພີ່ນ້ອງເອີຍ. ຕອກກ່ອນກໍໄດ້. ໂອເຄ ເນາະ. ເອົາ ກະຊິມີຢູ່ປະມານນີ້ແຫຼະ ສາວແຕ໋ວເອີຍ ທາງແມ່ເພິ່ນຝາກມາກະເດີ. ມີແຕ່ວ່າຢາກໃຫ້ເບິ່ງໄປກ່ອນເພິ່ນນະ ແມ່ບໍ່ໄດ້ປະບໍ່ໄດ້ຖິ້ມເພິ່ນນະ ເບິ່ງຢູ່ ເບິ່ງຕັ້ງແຕ່ທາງບ່າວຕຽງເພິ່ນເຂົ້າມາຫາເຈົ້າ ຕັ້ງແຕ່ເຈົ້າເອົາຈິລໍບໍ່ໃຫ້ ຫຼືວ່າຈິລໍ ໜໍ່ໄມ້ເນາະ. ແມ່ຕິດຕາມມາຕະຫຼອດເລີຍເພິ່ນນະ. ອີ່ຕົນເພິ່ນ ອີ່ຕົນທາງສາວແຕ໋ວນີ້. ໃນເມື່ອເຮືອນຊານທາງທີມງານເຮັດໃຫ້ແລ້ວ ແລ້ວກະເຮົາພໍແບບຢູ່ອັນນັ້ນແຫຼະ ບໍ່ຢາກໃຫ້ເອົາແບບວ່າໃຫ້ມາປວດຫົວປວດສະໝອງຫັ້ນນະ ສາວແຕ໋ວ. ບໍ່ແມ່ນດອກວ່າບໍ່ໃຫ້ເອົາເພິ່ນນະ ໃຫ້ເບິ່ງກ່ອນເນາະ. ເບິ່ງໄປກ່ອນພີ່ນ້ອງເອີຍ. ຈັ່ງວ່າຈັ່ງຄ່ອຍຕັດສິນໃຈເນາະ ກະບໍ່ໝັ້ນໃຈກ່ອນເນາະ. ກະຄິດວ່າຈັ່ງໃດຊະຜູ້ນີ້? ເບິ່ງໄປກ່ອນ ເບິ່ງໄປກ່ອນເນາະ. ເບິ່ງໄປກ່ອນ ເບິ່ງໄປດົນໆກ່ອນພີ່ນ້ອງ. ແມ່ ຢ້ານເຂົາບໍ່ດີແບບ FC FC ຫຼາຍຄົນເຂົາກໍດີກັບເຮົາຕະຫຼອດ. ໂດຍ ແມ່ນ ລ້ຽງດູເຮົາດີ. ແມ່ນ ແຕ່ແຟນເຂົາບໍ່ຮູ້ວ່າເຂົາຊິລ້ຽງເຮົາດີສ່ຳ FC ບໍ່. ໂດຍ ເປັນຫ່ວງໃດ FC ເພິ່ນກໍເປັນຫ່ວງຫຼາຍໆ ພີ່ນ້ອງເອີຍ. ສາວແຕ໋ວຄືພາວຕັດສິນໃຈ ບໍ່ຢາກໃຫ້ພາວຕັດສິນໃຈ ບໍ່ແມ່ນຕັດສິນໃຈໄດ້ແຫຼະ ສາວແຕ໋ວເພິ່ນກໍແຄ່ຄົບຫາຮູ້ໃຈກັນຊື່ໆເນາະ. ໂດຍ ຍັງບໍ່ໄດ້ຕັດສິນໃຈວ່າຊິເອົາ ພີ່ນ້ອງເອີຍ. ຄົບກັນເນາະ ຄົນຄຸຍຫັ້ນແຫຼະ ພີ່ນ້ອງເອີຍ. ກໍຢູ່ຜູ້ດຽວ ຢູ່ກັບລູກ ກະລູກນອນ ກະຈັກຊິເວົ້າກັບໃຜເນາະ. ກະຄຸຍ ພີ່ນ້ອງເອີຍ. ແຕ່ກະເບິ່ງໄປດົນໆເນາະ ສາວແຕ໋ວເນາະ. ຄັນເປັນໄປໄດ້ກະ ທາງບ່າວໄລກະຢາກໃຫ້ເບິ່ງໄປດົນໆກ່ອນ ພີ່ນ້ອງເອີຍ. ມີຫຍັງກະແລ່ນໄປຫາຂ້ອຍໄດ້ເນາະ ຂ້ອຍກໍບໍ່ໄດ້ຢູ່ໄກ. ແນວໃດທີ່ທາງບ່າວໄລຊ່ອຍໄດ້ ບ່າວໄລກໍຊ່ອຍ ພີ່ນ້ອງເອີຍ. ໂດຍ ແນວໃດທີ່ບ່າວໄລຊ່ອຍໄດ້ ບ່າວໄລກໍຊິຊ່ອຍ ຄັນມັນບໍ່ໜັກເກີນໄປເນາະ. ແຕ່ວ່າຄືຊິບໍ່ນັ້ນດອກພີ່ນ້ອງເອີຍ ເພາະວ່າທາງສາວແຕ໋ວເພິ່ນກະບໍ່ໄດ້ມີອີ່ຫຍັງເນາະ ແລະ ເລັກໆນ້ອຍໆ ແລ່ນໄປຫາໄດ້ເດີສາວແຕ໋ວເດີ. ມີຫຍັງກໍບອກ ມີຫຍັງກໍບອກ ບໍ່ຕ້ອງເກງໃຈເນາະ. ແນວໃດທີ່ຊ່ອຍໄດ້ຂ້ອຍກໍຊິຊ່ອຍ. ຄັນມັນຊ່ອຍບໍ່ໄດ້ກໍຈັ່ງວ່າກັນໃໝ່. ໂດຍ ເອົາ ໂອເຄຊະເນາະ ພໍ່ແມ່ພີ່ນ້ອງ. ກະທາງບ່າວໄລກະໃນນາມຕາງໜ້າທີ່ເປັນສະພານບຸນໃຫ້ທາງແມ່ເນາະ ກໍຕ້ອງຂອບບຸນຂອບຄຸນທາງແມ່ຫຼາຍໆເດີເນາະ ທີ່ໄວ້ວາງໃຈໃຫ້ທາງບ່າວໄລເປັນສະພານບຸນໃຫ້ມາໂດຍຕະຫຼອດເນາະ. ກໍຂໍໃຫ້ແມ່ຢູ່ດີມີແຮງ ຄວາມເຈັບບໍ່ໃຫ້ໄດ້ ຄວາມໄຂ້ບໍ່ໃຫ້ມີເດີເນາະ. ປາດຖະໜາສິ່ງໃດກໍຂໍໃຫ້ໄດ້ສົມຄວາມມຸ່ງມາດດັ່ງປາດຖະໜາ. ບໍ່ວ່າຊິເຮັດທຸລະກິດການງານຫຍັງກໍຂໍໃຫ້ເຮັງໆ ປັງໆ ລ່ຳໆ ລວຍໆ ຕະຫຼອດປີ ແລະ ຕະຫຼອດໄປເນາະ. ແລະ ທີ່ສຳຄັນກໍຄືຂໍໃຫ້ສຸຂະພາບຮ່າງກາຍແຂງແຮງຕະຫຼອດປີຕະຫຼອດໄປເດີແມ່ເດີເນາະ. ໂລກທີ່ແມ່ເປັນຢູ່ຕອນນີ້ກໍຂໍໃຫ້ຫາຍວັນຫາຍຄືນເດີແມ່ເດີ. ເງິນທີ່ແມ່ໃຫ້ມາທັງລູກ ແລະ ສາວແຕ໋ວກໍຂໍໃຫ້ກັບຄືນໄປຫາແມ່ຮ້ອຍເທົ່າພັນເທົ່າເດີແມ່ເດີ. ສາທຸເນາະ. ໂອເຄຊະເນາະ ພໍ່ແມ່ພີ່ນ້ອງ, ສຳລັບຄລິບນີ້ທາງບ່າວໄລກະຊິໄດ້ຂໍຈົບຄລິບລົງໄວ້ພຽງສ່ຳນີ້ກ່ອນເດີພີ່ນ້ອງເດີ. ຂອບບຸນຂອບຄຸນພໍ່ແມ່ພີ່ນ້ອງ ແລະ FC ເບິດສູ່ຄູ່ສູ່ຄົນເນາະ ທີ່ເຂົ້າມາຕິດຕາມ ແລະ ຮັບຊົມທາງຊ່ອງບ່າວໄລພາລຸຍເນາະ. ສຳລັບຄລິບນີ້ບ່າວໄລ ສາວແຕ໋ວ ລ່ຳລາເດີພີ່ນ້ອງເດີ. ສຳບາຍດີເດີ. ໂດຍ ໄປພີ່ນ້ອງ ເມົານຳ. ເອົາເປີດເດີ. ໄປພີ່ນ້ອງເອີຍ ຫາມບໍ່ສາວແຕ໋ວ? ຫາມ ຫາມ. ຫຶ ຫາມກໍຫາມເພິ່ນວ່າ. ມາ ມາ. ໄປ. ຮູ້ສຶກວ່າປວດແອວເດ້ຊ່ວງນີ້. ໃສ ໄປທາງນີ້ ທາງນີ້ບໍ່? ໂອ້ ອ່ະ ໂອ້ ໂອ້ ເຕະລົດຂ້ອຍລະປະ. ໂອ້ ນ້ຳ ນ້ຳ. ໃສ ປະຕູກໍເປີດຂ້າງດຽວເນາະ. ເອົາໄວ້ນີ້ກໍໄດ້. ໄວ້ນີ້ບໍ່? ໂອເຄ. ເອົາ ໂອເຄ ຊະ ໄປເດີ ປະເດີ ສາວແຕ໋ວເດີ ບັດນີ້ເດີ. ພຸ້ນແຫຼະ ໄປຫາທາງນ້ອງພອນເພິ່ນອີກລອບກ່ອນພີ່ນ້ອງເອີຍ. ຈັກວ່າທາງລຸງເຮີມເພິ່ນຂຶ້ນໄປແລ້ວບໍ່ຈັກເນາະພີ່ນ້ອງເອີຍ. ໄປ ສາວແຕ໋ວ ໄປປະເດີ ສຳບາຍດີເດີ. ໂດຍ ໄປ ໄປພີ່ນ້ອງ ໂດຍ.